ແລ້ວກໍມາມອບເງິນໃຫ້ຫຼານເພິ່ນເລີຍ 500,000 ກີບເດີລູກເດີ. ໂດຍ ເອົາ ໂດຍ ໂອ້ ມາປຸບໄດ້ຮັບສອງມື້ ລ້ານກວ່າໄດ້ນີ້ໄດ໋. ລ້ານເທົ່າໃດເດີເຮີ້ຍ? ອັນນີ້ 500,000 ນັ້ນ 600,000 500,000 ກັບ 600,000 1,150,000. ໂອ້ ໂດຍ ນີ້ແຫຼະຄົນເກັ່ງ ລາງວັນຂອງຄົນຂະຫຍັນ ພີ່ນ້ອງເອີຍ. ບໍ່ໄດ້ຢູ່ຊື່ໆ ນ້າສາວເພິ່ນແຮງຄັກ ໄດ້ໜັກໄດ້ໜ່ວງກວ່າໝູ່ເລີຍ 5 ລ້ານເລີຍ ກ້ອນດຽວເລີຍ ພີ່ນ້ອງເອີຍ. ລາວ ນ້ອງເພິ່ນກະຊ່ອຍ ເພິ່ນດຸແບບນີ້ມາແຕ່ໃດມາບໍ່ດຸ? ໂດຍ ເອົາ ແຕ່ກີ້ເພິ່ນເຄີຍມີຜູ້ບ່າວມາຈີບເພິ່ນຢູ່ບໍ່? ບໍ່ເຄີຍ. ໂດຍ. ໂອ້ ລາວໃຫຍ່ມາແລ້ວ ລາວບໍ່ເຄີຍໄປໃສ ຢູ່ແຕ່ເຮືອນ. ໂດຍ. ໂອ້ ຜູ້ງາມປານນັ້ນຫັ້ນໃດ໋. ໂດຍ. ບໍ່ມີຄົນມາຈີບຫັ້ນໃດ໋. ບໍ່ມີ. ເວົ້າບໍ່ຢາກເຊື່ອເດ້ລຸງ. ໂອ້ ບໍ່ແທ້ບໍ່ລູກ? ແທ້. ໂອ້ ໂດຍ ໂດຍ ໂດຍ. ເອົາເນາະພີ່ເນາະ ຜູ້ວ່າທາງຝັ່ງໄທວ່າ ໂອ້ຍ ຂໍເບີອີຫຼ້າ ອັນວ່ານ້ອງກອງເງິນແດ່. ກອງມີ. ເອີ ໂອ້ຍ. ຫຼານເພິ່ນຍັງຈົ່ມເສຍດາຍຢູ່ເດ້ພີ່ນ້ອງເອີຍ. ລຸງອັນວ່າສະໃພ້ນ້າສາວເພິ່ນອັນວ່າລືມຖ່າຍຄລິບ. ໂອ້ຍ ເວົ້າກັນປະມານ 3-4 ນາທີພີ່ນ້ອງເອີຍ. ອັນຕອນນັ້ນນະ ບັດເບິ່ງກ້ອງບັດບໍ່ໄດ້ເປີດ. ໂອ້ຍ ໂພດໂພ ວາດສະໜາ. ນາງ ອັນນີ້ມັນແມ່ນຕົ້ນຫຍັງລູກລະ? ໜໍ່ໄມ້ບໍ່ ຫຼືວ່າຫຍັງ? ຕົ້ນໜໍ່ໄມ້. ມັນເກີດໃໝ່ບໍ່? ໂດຍ. ໃຊ້ຂອດເບິ່ງດູຫາ. ມັນບໍ່ໄດ້ເກີດໃໝ່ດອກ ມັນມີແຕ່ນີ້. ອໍ ມັນບໍ່ແມ່ນໜໍ່ເນາະ. ໂດຍ. ເອີ ແຕ່ຈິງຍັງເສຍດາຍຢູ່ພີ່ນ້ອງເອີຍ ວ່າເປັນຫຍັງ ອັນວ່ານີ້. ໂອ້ ຍ່າງໄວແທ້ຕິງກິງເອີຍ. ຖ້າລຸງແດ່ລູກ. ເຮີ້ຍ ໂດຍ ໂດຍ. ຜູ້ໃດພີ່ນ້ອງເອີຍ ຍັງເອີ້ນມາຖາມຢູ່ເດ້ຫະ. ໂດຍ ເອົາເນາະ ອັນນີ້ກະມາສະໄພທາງນ້ອງກອງມີພີ່ນ້ອງເນາະ. ນ້ອງເພິ່ນດີໃຈ. ຮະ? ໄດ້ໜໍ່ໄມ້ ມີເຫລອ? ເຈົ້າຄືເຫັນ? ເອົາ ກໍເຫັນແຫຼະເນາະ. ໃສ? ອໍ ອັນນີ້ບໍ່ລະ? ໂດຍ. ໂອ້ຍ ຄັນທຳທ່າຫາກໍບໍ່ໄດ້ກິນດອກມື້ນີ້ນະ ມີໜໍ່ດຽວນີ້ແຫຼະ. ເອົາ ມັນມີຫຼາຍເດ້. ໂດຍ. ເອົາ ສະບາຍດີປ້າລຸງອີກຮອບໜຶ່ງລູກຫຼານເນາະ. ສະບາຍດີ. ໂດຍ. ຫຼານພາມາພີ່ນ້ອງເອີຍ ແລ້ວກໍຊິພາກັນເມືອ ເພິ່ນຊິຂີ່ລົດນຳລຸງເມືອ. ປູ້ນ ລົດກໍຈອດໄວ້ພຸ້ນ. ທີ່ຈິງກໍພາກັນຍ່າງມາກໍໄດ້ຢູ່ດອກ ແຕ່ວ່າມັນຂຶ້ນພູໂຕນັ້ນນະ. ໂດຍ. ກໍເລີຍບໍ່ໄດ້ອັນວ່າຍ່າງມາພີ້. ຕະກີ້ນີ້ມາຮອດສວນເລີຍບໍ່ລູກ? ຕະກີ້ມາຮອດສວນເລີຍ. ນີ້ເຂົາເຈົ້າໄຖແລ້ວ. ໂດຍ. ຟ້າວຍ່າງ ຟ້າວຍ່າງ ຊິຄ່ຳ. ຂຶ້ນພູເດ້ພີ່ນ້ອງເອີຍ ພຸ້ນນະ. ດຽວຊິຊູມໃຫ້ພີ່ນ້ອງເບິ່ງ. ອັນໃດເກາະ? ດີໃຈເນາະ. ໂດຍ ພີ່ນ້ອງເອີຍ ໂອ້ ຍ່າງຂຶ້ນພູເດ້ພີ່ນ້ອງເອີຍນະ. ປາໂທ້ ໂດຍ. ຊູມໃຫ້ພີ່ໃຫ້ນ້ອງເບິ່ງເນາະ ໄກເຕີບພີ່ນ້ອງເອີຍ. ຖ້າແດ່ເຕັງກິງເອີຍ ຖ້າແດ່. ຜູ້ເຖົ້າຍ່າງບໍ່ໄວຄືເດັກນ້ອຍເດ້ລູກຫຼ້າ. ເຫື່ອແຕກພາກໆ ບາດທີນີ້ພີ່ນ້ອງເອີຍເນາະ. ທາງນ້ອງແຕງກິງພາມາ ມື້ເຊົ້ານີ້ ອັນນ້ອງເພິ່ນມາຮອດຈັກໂມງບໍ່ນີ້? ແຕງກິງມາຮອດຈັກໂມງລູກມື້ເຊົ້ານີ້? ເຈົ້າມາຮອດມື້ເຊົ້າ ຫຼືມາຮອດມື້ວານ? ເຈົ້າມາມື້ວານບໍ່? ໂອ້ ລຸງມອບເງິນໃຫ້ເຈົ້າມື້ວານ ຫຼືມອບເງິນໃຫ້ມື້ເຊົ້າ? ມື້ນີ້ເນາະ. ເອີ ຕອນ 11 ໂມງເນາະລູກເນາະ. ແລ້ວລຸງມາມອບເງິນໃຫ້ເພິ່ນພີ່ນ້ອງເອີຍ ເພາະວ່າທາງ ໂດຍ ທາງອັນວ່າ ສອງສາວນ້ອຍນັ້ນໄດ້ໄປກ່ອນ ນ້ອງລຽງກັບນ້ອງໃຈດີ ກັບອັນວ່ານ້າສາວເພິ່ນມື້ນັ້ນ ລຸງມອບໃຫ້ສະໃພ້ນ້ອງໃຈດີມື້ນັ້ນ ຕົກໃຈວ່າຊັ້ນວ່າ ສະໃພ້ນ້າສາວເພິ່ນມື້ກີ້ນີ້ ໂອ້ຍ ພີ່ນ້ອງເອີຍ. ບໍ່ໄດ້ຄລິບຊ້ຳ ເສຍດາຍອີ່ຫຼີດອ. ຮະ? ໃສ? ຮະ? ອັນໃດລະ? ມັນໄດ້ລົງທາງນັ້ນແຫຼະ ມັນມາທາງນັ້ນແຫຼະ ກໍເລີຍລົງທາງນັ້ນ ແລ້ວມັນເອົາຂຶ້ນບໍ່ໄດ້. ພາລຸງໄປຈັບກ້ອງໃຫ້ລຸງແດ່ເດີນະ. ຜູ້ມາທາງນີ້ລູກ ໄປລັດໄປພີ້. ໂດຍ ເອົາໄປພີ້ແລ້ວເນາະ. ເອົາ ອັນນີ້ກໍເປັນອີກຜູ້ໜຶ່ງພີ່ນ້ອງເອີຍ ດຸ ຊ່ອຍພໍ່ຊ່ອຍແມ່. ແຕ່ຈິງນີ້ເວົ້າອັນວ່າລາວນີ້ຮູ້ທຸກຄຳເລີຍບໍ່ລູກ? ຮູ້ທຸກຄຳເລີຍເນາະ. ຕອບໂຕ້ໄດ້ເບິດທຸກຄຳບໍ່? ໂອ້ ຕັ້ງແຕ່ເຈົ້າເກີດມານີ້ ເຈົ້າໄປຢູ່ສະຫວັນນີ້ ໄດ້ໄປຢູ່ຢູ່ບໍ່ລະ? ຢູ່ແຕ່ພີ້ບໍ່? ເອົາ ຫຼານຄືເວົ້າອັນວ່ານີ້ໄດ້ແທ້ຊະ? ພໍ່ເປັນຄົນລາວ. ພໍ່ເຈົ້າເປັນຄົນລາວແຫຼະ ພໍ່ພາເວົ້າລາວແດ່. ໂອ້ ໂດຍ ໂດຍ. ໂດຍ ພໍ່ເຈົ້າເວົ້າພາສາລາວເທິງໄດ້ບໍ່? ໄດ້ໜ້ອຍດຽວ. ອໍ ລາວຮູ້ເນາະ ແຕ່ວ່າລາວເວົ້າບໍ່ໄດ້ເນາະລູກເນາະ. ຍັງເຮີ້ຍ ກະຖັງຍັງເຮີ້ຍນະ. ລຸງລືມເບິ່ງເມື່ອກີ້ນີ້. ໂອ້ຍ ໂດຍ ເບິ່ງພີ່ນ້ອງເອີຍ ກັບລົດກ່ອນ ຈັກຊິກັບຈັ່ງໃດນີ້ ມັນຄືຄ້ອຍແທ້ເຮີ້ຍ. ມາພີ້ ມາພີ້ ເຈົ້າມາຈັບອັນວ່າກ້ອງໃຫ້ລຸງກ່ອນລູກຫຼ້າແປັບໜຶ່ງ. ໂດຍ ໂອເຄ ພີ່ນ້ອງເອີຍ ເບິ່ງ ຊິພາກັນ ອັນວ່າ ກ້ອງຈິງ ຮະ? ວ່າພາບຈິງນີ້ມັນມືດ ໂອ້ຍ ຢູ່ໃນກ້ອງມັນແຈ້ງ ຄືແບບວ່າ 4 ໂມງ ຫາກັນ 4 ໂມງໜຶ່ງ. ລົມແນ່ໆວະ. ດຽວໆ ແປັບໜຶ່ງ ໂດຍ ເອີຍ ເອີຍ ໜ້າຊິບໍ່ລອດ. ດຽວໆ ລຸງຂັບນີ້ກ່ອນ. ໄປ ນີ້ ພາຂຶ້ນຢູ່ນະ. ໂດຍ ຫຼານພາລັດມາພີ່ນ້ອງເອີຍ ໄປຂຶ້ນຖ້າຢູ່ປູ້ນເລີຍ. ໂດຍ. ບ່າວຍາວກໍເມືອແລ້ວ. ຮະ? ບ່າວຍາວເມື່ອກີ້ນີ້ກໍຕາມມາຢູ່ເດ້ກັບນ້ອງລ້ຽງ. ເອົາມາແລ້ວເພິ່ນເມືອບໍ່? ໂດຍ. ໂດຍ ໂດຍ. ສູ້ໆ ສູ້ໆ. ດຽວແປັບໜຶ່ງລູກຫຼ້າ. ໜ້າຊິງາມເລີຍເນາະ. ງາມບໍ່? ງາມຫຼາຍພຸ້ນນະ. ເອີ ງາມບໍ່? ໃສ? ງາມເດ້. ໂອ້ ໂດຍ. ເອົາ ພີ່ນ້ອງເອີຍ ດຽວແປັບໜຶ່ງເດີ ພີ່ນ້ອງເດີ ລຸງມີແນວໃຫ້ອີ່ຫຼ້າເພິ່ນ. ມືດເດ້ລອຍລູກເອີຍ ມັນຢາກມືດໆ ທາງນີ້ນະ. ເບິ່ງ ຫັນມາທາງນີ້ມັນຊິແຈ້ງກວ່ານີ້ ທາງນີ້ ແຈ້ງ ນີ້ທາງພີ້ແຈ້ງກວ່າ ພີ່ນ້ອງເອີຍ. ເອົາ ມາຢືນຢູ່ໝ່ອງນີ້ແຫຼະ. ເອົາ ພໍດີວ່າເນາະ ພີ່ນ້ອງ ອ້າຍໃຫຍ່ໃຈດີເຮົາຢູ່ທາງຕ່າງປະເທດ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ລຸງ ເປັນສະພານບຸນໃຫ້ ວ່າຊັ້ນວ່າ. ອ້າຍນີ້ເດີ ນ້ອງເດີ ຝາກໄປໃຫ້ທາງນ້ອງແຕງກິງ ແລະກະນ້ອງໃຈດີ ແລະກະທາງນ້ອງລຽນ. ທີ່ເຫຼືອເພິ່ນຢາກໃຫ້ລຸງໄປຊື້ສັດປ່ອຍ ໂປດສັດໃຫ້ແດ່ ວ່າຊັ້ນວ່າ. ອີ່ຫຍັງກໍໄດ້ ເປັນກົບ ເປັນຂຽດ ເປັນນົກ ເປັນໜູ ອີ່ຫຍັງກໍໄດ້ທີ່ວ່າຄົນຈັບໄດ້ ແລະໄປຂາຍນຳຖະໜົນຫົນທາງ. ຖ້າເຫັນກະປ່ອຍໃຫ້ອ້າຍແດ່ເດີ ວ່າຊັ້ນວ່າເນາະ ພີ່ນ້ອງເນາະ. ກໍເລີຍມື້ນີ້ພີ່ນ້ອງເອີຍ ຕ້ອງເຕັງກິງເພິ່ນພາລຸງມາ ສະໃພ້ນ້າສາວເພິ່ນ ສະໃພ້ກະເຮັດຕຽມການກັນດີຈົບເຈືອ ພີ່ນ້ອງເອີຍ. ບາດຕອນຖ່າຍພີ້ລືມ ພີ່ນ້ອງເອີຍ ລືມກົດ ລຸງສະຕັອບໄວ້ ບາດລືມກົດໄວ້ ຖ່າຍຄລິບຫາ ໂອ້ຍ ກໍເລີຍພາດເປົ້າໄປເລີຍ ພີ່ນ້ອງເອີຍເນາະ. ສ່ຳຢູ່ ຕຽມການກັນມາຢ່າງດີ ຕຽມການມາສອງມື້ ໂດຍ ຕຽມການຕຽມງານມາສອງມື້ ສຸດທ້າຍແລ້ວລົ້ມເຫຼວ. ລົ້ມເຫຼວກໍບໍ່ແມ່ນວ່າບໍ່ສະໃພ້ດອກ ພີ່ນ້ອງເນາະ ສະໃພ້ຢູ່ ແຕ່ວ່ານ້າສາວເພິ່ນນັ້ນ ໂອ້ຍ ຕື່ນເຕັ້ນດີໃຈ ແຕ່ວ່າລຸງຫັ້ນແຫຼະລືມກົດຖ່າຍໃຫ້ພີ່ໃຫ້ນ້ອງເບິ່ງ ລືມອີ່ຫຼີລໍ ມັນຕື່ນເຕັ້ນນະ ພີ່ນ້ອງເອີຍ. ເຮົາກໍຕື່ນເຕັ້ນຊີ້ນະ ເຮົາກໍບໍ່ໄດ້ສະໃພ້ໃຜເງິນແບບ 3-4 ລ້ານ 5 ລ້ານ ແຕ່ເຫິງແຫຼະ ກໍເລີຍພາດໄປເນາະ ແຕ່ຈິງເນາະ. ໂດຍ ບໍ່ເປັນຫຍັງເນາະຫຼ້າເນາະ. ໂດຍ ທ່ຽວໜ້າເອົາໃໝ່ເນາະເນາະ. ໂດຍ ຈັກຊິມີທ່ຽວໜ້າຢູ່ບຸນີ້ ພີ່ນ້ອງເນາະ. ທ່ຽວໜ້າກໍເຮັດດີໆຄັກໆໄວ້ ເນາະ ບັດນີ້ເນາະ. ໂດຍ ຕຽມການກັນດີໆເດີເນາະເນາະ. ໂດຍ ໂດຍ ອັນ ຍັງຢູ່ເດ້ນີ້ ພີ່ນ້ອງເອີຍ ເພິ່ນວ່າເພິ່ນຊິປູກມັນແລ້ວ ເພິ່ນຊິໄປຖາງປ່າຖາງສວນ. ໂດຍ ຖາງສວນຖາງປ່າ. ຢູ່ໃສລະລູກລະ ຢູ່ໄກບໍ່? ໄປແຕ່ເກົ່າ ເຈົ້າເຄີຍໄປນຳບໍ່? ເຄີຍ. ເອົາ ອັນນີ້ເງິນ 500,000 ເດີລູກຫຼ້າເດີ. ໂດຍ ເພິ່ນຝາກເງິນມາ ພີ່ນ້ອງເອີຍ ເພິ່ນໃຫ້ລຸງແບ່ງໃຫ້ຄົນລະ 500,000 ມີນ້ອງແຕງກິງ ແລ້ວກໍມີນ້ອງໃຈດີ ນ້ອງລ້ຽງ ນ້ອງລ້ຽງ ແລ້ວກໍລຸງ ພີ່ນ້ອງເອີຍ. ທີ່ເຫຼືອເພິ່ນກໍໃຫ້ໄປຊື້ສັດປ່ອຍ ວ່າຊັ້ນວ່າ. ອັນມື້ນີ້ມີໂອກາດ ແລ້ວກໍສະໃພ້ນ້າສາວເພິ່ນນີ້ກໍມາມອບເງິນໃຫ້ຫຼານເພິ່ນເລີຍ 500,000 ກີບເດີລູກເດີ. ໂດຍ ເອົາ ໂດຍ ໂອ້ ມາປຸບໄດ້ຮັບສອງມື້ ລ້ານກວ່າໄດ້ແລ້ວນີ້ໄດ໋. ລ້ານເທົ່າໃດເດີເຮີ້ຍ? ອັນນີ້ 500,000 ນັ້ນ 600,000 500,000 ກັບ 600,000 1,150,000. ໂອ້ ໂດຍ ນີ້ແຫຼະຄົນເກັ່ງ ລາງວັນຂອງຄົນຂະຫຍັນ ພີ່ນ້ອງເອີຍ. ບໍ່ໄດ້ຢູ່ຊື່ໆ ນ້າສາວເພິ່ນແຮ່ງຄັກ ໄດ້ໜັກໄດ້ໜ່ວງກວ່າໝູ່ເລີຍ 5 ລ້ານເລີຍ ກ້ອນດຽວເລີຍ ພີ່ນ້ອງເອີຍ. ລາວ ນ້ອງເພິ່ນກະຊ່ອຍ ເພິ່ນດຸແບບນີ້ມາແຕ່ໃດມາບໍ່ດຸ? ໂດຍ ເອົາ ແຕ່ກີ້ເພິ່ນເຄີຍມີຜູ້ບ່າວມາຈີບເພິ່ນຢູ່ບໍ່? ບໍ່ເຄີຍ. ໂດຍ ໂອ້ ລາວໃຫຍ່ມາແລ້ວ ລາວບໍ່ເຄີຍໄປໃສ ຢູ່ແຕ່ເຮືອນ. ໂດຍ ໂອ້ ຜູ້ງາມປານນັ້ນຫັ້ນໃດ໋. ໂດຍ ບໍ່ມີຄົນມາຈີບຫັ້ນໃດ໋. ບໍ່ມີ. ບໍ່ຢາກເຊື່ອເດ້ລຸງ. ໂອ້ ບໍ່ແທ້ບໍ່ລູກ? ແທ້. ໂອ້ ໂດຍ ໂດຍ ໂດຍ. ເອົາເນາະພີ່ເນາະ ຜູ້ວ່າທາງຝັ່ງໄທວ່າ ໂອ້ຍ ຂໍເບີອີຫຼ້າ ອັນວ່ານ້ອງກອງເງິນແດ່. ກອງມີ. ໂອ້ຍ ລຸງນະມັກແຕ່ເອີ້ນແຕ່ນ້ອງກອງເງິນ ກອງເງິນຕະຫຼອດເດ້ພີ່ນ້ອງ. ເພິ່ນຊື່ກອງມີແລ້ວພີ່ນ້ອງເອີຍ ຢ່າສັບສົນນຳລຸງນະ ລຸງສັບສົນເອງ. ນ້ອງອີຫຼ້າກອງມີເນາະ ຜູ້ບ່າວໂທມາຂໍເຟສຂໍລາຍ ລຸງບອກວ່າ ໂອ້ຍ ໂຕນີ້ເຮົາກໍບໍ່ໄດ້ຊອກໄດ້ຖາມຫາໃຫ້ເພິ່ນເດີວ່າ ເພາະວ່າລຸງກໍຍັງບໍ່ມີຊ້ຳນະ ເຟສນ້ອງເພິ່ນຈັກຊື່ເຟສແນວໃດ ບໍ່ຮູ້ຊ້ຳວ່ານ້ອງຫຼິ້ນໂທລະສັບບໍ່ນະພີ່ນ້ອງເອີຍ. ເພິ່ນຫຼິ້ນໂທລະສັບຢູ່ບໍ່ລູກ? ຫຼິ້ນ. ຫຼິ້ນຢູ່. ອໍ ແຕ່ວ່າເຟສເພິ່ນມີຢູ່ບໍ່? ບໍ່ມີ. ໂອ້ຍ ບໍ່ມີຫັ້ນ ຫຼານກໍຍັງບໍ່ມີ ລຸງຊິໄປມີໄດ້ໄງເນາະພີ່ນ້ອງເນາະ. ລຸງຍັງເຕັກ ບໍ່ໄດ້ເວົ້າກັບນ້ອງ ເວົ້າກັນແຕ່ຕອນຖ່າຍຄລິບຊື່ໆ ເພາະວ່າລາວເປັນຄົນຄ່ອນຂ້າງຊິເກັບໂຕເນາະເຮີ້ຍ. ໂດຍ. ງຽບໆເນາະ. ໂດຍ. ໄປຫຼິ້ນບຸນຫຼິ້ນຫຍັງຊີ້ລາວບໍ່ເຄີຍໄປບໍ່ລູກ? ບໍ່ເຄີຍໄປ. ອໍ ມີຄອນເສີດລົງບ້ານດົງບ້ານຫຍັງຊີ້ກໍບໍ່ເຄີຍ? ບໍ່ເຄີຍ. ອໍ ໂດຍ ໂດຍ ເວົ້າງ່າຍກໍຄືນ້ອງບໍ່ເຄີຍໄປໃສ. ໂດຍ. ຢູ່ແຕ່ກັບພໍ່ຕູ້ແມ່ຕູ້. ໂດຍ. ໂດຍ ບາງມື້ກໍຍັງນອນນຳແມ່ຕູ້ຢູ່ບໍ່ນະ? ໂດຍ. ລາວຢູ່ອັນນັ້ນ ລາວນອນເຮືອນແມ່ເຖົ້ານະ. ອໍ ໂດຍ ໂດຍ ຢູ່ເຮືອນພໍ່ເຖົ້າແມ່ເຖົ້າເຈົ້າມີໃຜແນ່ນອນລູກຫຼານຊຸມື້ນີ້? ມີແຕ່ພໍ່ເຖົ້າກັບແມ່ເຖົ້າ. ອໍ ມີແຕ່ພໍ່ເຖົ້າກັບແມ່ເຖົ້າກັບສາວກອງມີ. ໂດຍ. ສ່ຳນີ້. ໂດຍ. ທັງນ້າບ່າວນ້າສາວເຈົ້ານອນເຮືອນຕ່າງໝົດແລ້ວ? ນ້າບ່າວກະມີ ອັນນັ້ນ ມີເມຍແລ້ວເດ້. ອໍ ຄົນທີ່ຂີ່ລົດຈັກມາມື້ວານມື້ກ່ອນນີ້ ນັ້ນຫຼານລາວບໍ່ ຫຼືວ່າແນວໃດຊະ? ເປັນຜູ້ບ່າວນະ? ຜູ້ບ່າວນະເປັນນ້ອງກອງມີ. ອໍ ເປັນນ້ອງແທ້ໆເລີຍ? ນ້ອງແທ້ໆເລີຍ. ອໍ ແຕ່ວ່າລາວບໍ່ໄດ້ນອນຢູ່ຫັ້ນ? ໂດຍ. ລາວມານອນຢູ່ໂຮງງານພີ້? ໂດຍ. ໂອ້ ໂດຍ ໂດຍ ໂດຍ. ເອົາ ໄປພີ່ນ້ອງ ໄປເມືອເຮືອນ ດຽວມັນຄ່ຳ ພີ່ນ້ອງເອີຍ ດຽວແມ່ຕູ້ຊິກັບພໍ່ຕູ້ຊິຖາມຫາອີກແຫຼະ. ໂດຍ. ໄປພີ່ນ້ອງເອີຍ ຂຶ້ນເມືອເຮືອນກ່ອນ ໄປຮອດເຮືອນຈັ່ງຕໍ່ພີ່ນ້ອງເນາະ. ເອົາເນາະພີ່ນ້ອງ ມາຮອດຈອດເຖິງແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ອັນວ່າລຸງກະມາແຕ່ສວນມັນ. ໂອ້ ສຽງແຕກແຕກ ພີ່ນ້ອງເອີຍ ອັນວ່າເພິ່ນເປີດເພງ ເປັນລົດຫຍັງອັນນັ້ນບໍ? ໂອ້ ຈອດ ໂອ້ ອາຍາມີລົດຫຼາຍຄັນປານນີ້ບໍ່ເຈົ້າ? ໂອ້ ລົດສີ່ຫ້າຄັນພຸ້ນ. ໂດຍ ເອົາ ສະບາຍດີເດີ ສະບາຍດີ. ຍາມມື້ແລງ ອັນນັ່ງຜິງໄຟ ພີ່ນ້ອງເອີຍ ເພິ່ນ ອັນນີ້ເອົາຫຼານສາວມາສົ່ງ ຈັກໜ່ອຍຊິວ່າ ເອົ້າ ຄືຂີ່ລົດມານຳກັນ ໄປທາງໃດແຫຼະ ຊິວ່າ ມອບເງິນໃຫ້ເພິ່ນ ມອບເງິນໃຫ້ລູກມື້ກີ້ນີ້ນະ. ໂອ້ ມາມື້ດຽວໄດ້ເງິນເປັນລ້ານສອງລ້ານໄດ້ນີ້ນະເນາະ. ໂດຍ ເອົາ ໃຄກວ່າອັນວ່າ ອັນໄອ້ລ້ຽງກັບອັນນ້ອງໃຈດີອີກເດ້. ນ້ອງໃຈດີໄປທາງໃດ? ນ້ອງໃຈດີ ນ້ອງລ້ຽງ ໄປທາງເຮືອນບໍ່? ໂອ້ ອາຍະ ມາແຕ່ສວນມັນຊິ ບໍ່ໄດ້ອາບນ້ຳບໍ່? ອາບ ອາບຢູ່ເນາະ. ຕົ້ມນ້ຳອາບບໍ່? ໄປຕາມພວກເຈົ້າຄືບໍ່ເຫັນລົດເພດ ລົດເພ ບ່າວອັນນັ້ນ ບ່າວຫຍັງເນາະ? ບ່າວ ແລ້ວກໍບ່າວ ໂດຍ ແມ່ໄກ່ ສຽງເພງເນາະ. ໂອ້ ປາ ລົດ ເພິ່ນມາຈອດ ອັນວ່າ ອັນນີ້ ໂດຍ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ລຸງກໍຍັງບໍ່ໄດ້ໃຫ້ນ້ອງເພິ່ນຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນຊ້ຳ. ດຽວໃຫ້ລູກໃຫ້ຫຼານຂອບບຸນຂອບຄຸນທາງອ້າຍໃຫຍ່ໃຈດີກ່ອນ ພີ່ນ້ອງເນາະ ເພາະວ່າມອບເງິນມອບອັນນີ້ໃຫ້ຫຼານ ພີ່ນ້ອງເອີຍ. ເພິ່ນມາແຕ່ສວນມັນ ໂຕຕີນມືຍັງເປື້ອນຢູ່ ລ້າງນ້ຳກ່ອນ ແຫຼປີ້ໆຢູ່. ໂອ້ ໃຜເກັບໄວ້ໃຫ້ເງິນລູກຫຼ້າ? ແຕ່ອັນວ່າຄືລຸງມອບໃຫ້ຊິ ວ່າຊິເກັບເອງ ແຕ່ປ່ຽນໃຈແລ້ວ ຮະ? ພໍ່ລົງທຶນກ່ອນ ວ່າຊິເກັບເງິນເອງ ກໍເລີຍອັນວ່າໃຫ້ ອັນເອົາເງິນໄວ້ໃຫ້ພໍ່ລົງທຶນ. ໂດຍ ອໍ ຕອນແລກວ່າຊິເກັບເງິນໄວ້ເອງເນາະ. ໂດຍ ແຕ່ພໍ່ບໍ່ມີເງິນ ກໍເລີຍຊິເອົາເງິນນີ້ໃຫ້ພໍ່ໄປລົງທຶນ. ໂດຍ ຊື້ໄກ່ຊື້ຫຍັງຊີ້ບໍ່? ໂດຍ ອໍ ຄັນໄດ້ທຶນຄືນແລ້ວກໍຈັ່ງຄືນເຈົ້າ. ໂອ້ ມັນກໍງອກກໍເງີຍຢູ່ເດ້ຊັ້ນນະ ແບບນີ້. ມີເທົ່າໃດແລ້ວນຳເຈົ້າ? ລ້ານໜຶ່ງ. ເອົາ ແຕ່ອັນທີ່ເພິ່ນ ພີ່ນ້ອງເອົາມອບໃຫ້ແຕ່ກີ້ເດ້. ອາຈານລາວ 670,000 ບ່າວບຸນໃຫ້ 350,000. ໂອ້ ເອົາໄວ້ຢອດໃນກະປຸກໝົດແລ້ວ ຢອດໄວ້ກະປຸກໝົດແລ້ວ. ໂດຍ ອັນນີ້ນະ ເພາະວ່າ ເຮີ້ຍ ໄກ່ບໍ່ມີທຶນແລ້ວ ກໍເລີຍວ່າ ໂດຍ ໂດຍ ເອົາ ອ້າຍໃຫ້ແລ້ວລ້ານໜຶ່ງ ກໍໃຫ້ພໍ່ ພໍ່ເຈົ້າມາມື້ໃດຊະບັດນີ້? ມັນມາແລ້ວເດ້ ມາເລີຍ. ໂດຍ ໂອ້ ແຕ່ເຊົ້ານີ້ລາວພາໄກ່ມາ ຄືວ່າລາວຍັງບໍ່ໄດ້ມາ. ອໍ ແຕ່ເພິ່ນມາຕອນແລງ. ໂດຍ ເພິ່ນຕາມຫຼັງມາຕອນແລງ. ໂດຍ ເອົາ ບໍ່ປິດນ້ຳບໍ່ລູກນະ? ບໍ່ປິດ ໄຫຼແບບນີ້ຕະຫຼອດ. ໂດຍ ໂອ້ ເສຍດາຍເດ້ພີ່ນ້ອງເອີຍເນາະ. ຄັນມີເງິນນີ້ກໍອິດບລັອກຂຶ້ນມາໄວ້ໃຫ້ນ້ອງລ້ຽງປາຊະ ພີ່ນ້ອງໄດ້ກິນຊ່ຳຊິກິນນີ້ນະເນາະ. ໄດ້ຫຍັງກິນເຂົ້າແລງລູກຫຼ້າ? ບໍ່ຮູ້ ເມືອກິນເຂົ້າຢູ່ເຮືອນອັນວ່າເຈົ້າບໍ່ ຫຼືວ່າກິນເຂົ້າເຮືອນແມ່ເຖົ້າ? ກິນເອງ ກິນເຮືອນເອງ. ອໍ ເຮືອນນ້ອຍໆຊັ້ນນະ ເຈົ້ານອນຢູ່ໃສເຮີ້ຍນະ ເຮືອນເຈົ້າ? ບໍ່ ດຽວລຸງຂໍອະນຸຍາດຖາມ ຍາມຝົນຕົກນີ້ ພວກງູ ພວກຂີ້ເຂັບຫຍັງເຂົ້າເຮືອນຢູ່ບໍ່ລູກ? ເຂົ້າ ເຂົ້າບໍ່? ໂດຍ ເຄີຍເຫັນບໍ່? ເຄີຍເຫັນ. ມີອັນຂີ້ເຂັບເຂົ້າມາ. ອໍ ມື້ຕໍ່ມາງູອີກເຂົ້າ. ຝົນຕົກແຮງ. ໂດຍ ມັນໜີນ້ຳບໍ່ ຫຼືວ່າແນວໃດນາງນະ? ມັນໜີນ້ຳ. ອໍ ໂດຍ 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 ເອົາວ່າງ່າຍກໍຄືຂີ້ເຂັບ ມັນຝົນຕົກແລ້ວມັນບໍ່ມີໝ່ອງຢູ່ ນ້ຳຖ້ວມຊີ້ນະພີ່ນ້ອງ ມັນກໍໄຕ່ເຂົ້າໃນເຮືອນ. ໂດຍ ງູຫຍັງອັນເຂົ້າເຮືອນເຈົ້ານະ? ງູຂຽວ. ງູຂຽວ. ໂດຍ ໂຕໃຫຍ່ບໍ່? ໃຫຍ່ຢູ່. ອໍ ໂດຍ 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 ເອົາ ພີ່ນ້ອງເອີຍເນາະ ອັນນີ້ກະມີແຕ່ວ່າລຸງຊິກັບແລ້ວ ມີແຕ່ລຸງຊິໃຫ້ຫຼານຝາກຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນຢູ່ທາງຕ່າງປະເທດເດີຫຼ້າເດີ ທີ່ເພິ່ນຝາກເງິນມາໃຫ້ຫຼານ ພໍໄດ້ຊື້ຢູ່ຊື້ກິນໄປໂຮງຮ່ຳໂຮງຮຽນ. ມີແຕ່ວ່າໃຫ້ຫຼານອັນວ່າອວຍພອນອວຍໄຊໃຫ້ເພິ່ນ ໃຫ້ເພິ່ນຢູ່ດີມີແຮງເດີຫຼ້າເດີ. ໂດຍ ເອົາ ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ສົ່ງເງິນຫາມາໃຫ້ຫຼານ. ຂໍໃຫ້ສຸຂະພາບແຂງແຮງ, ຄວາມເຈັບຢ່າໄດ້ ຄວາມປ່ວຍຢ່າມີ, ຂໍໃຫ້ຫາເງິນຮ້ອຍເທົ່າ ພັນເທົ່າ ໝື່ນເທົ່າ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸເນາະ. ເກັ່ງຢູ່ພີ່ນ້ອງເອີຍ ຜູ້ນີ້ ຜູ້ກອງມີຫັ້ນ ຍັງບໍ່ທັນໄດ້ໄດ້ປານໃດພີ່ນ້ອງ ຍັງຢາກອາຍຢູ່ ແລ້ວກໍບໍ່ແມ່ນວ່ານີ້ດອກ ລາວຕື່ນເຕັ້ນແລ້ວ ລາວຢາກຫົວຊີ້ນະພີ່ນ້ອງ. ກັບອີກຢ່າງເພິ່ນກໍເປັນຜູ້ສາວແລ້ວ ເວົ້າງ່າຍເປັນຜູ້ສາວໃຫຍ່ແລ້ວ ກໍຍັງ ເວົ້າບໍ່ຄ່ອຍຄ່ອງປານໃດ ແຕ່ວ່າລາວຕອບໂຕ້ໄດ້ ລາວບໍ່ຢາກອາຍກ້ອງ ບໍ່ໄດ້ອັນນີ້ນະພີ່ນ້ອງ ແບບວ່າຍິ້ມແຍ້ມແຈ່ມໃສ ມາລະຍາດກະໂອເຄເລີຍແຫຼະ ເວົ້າງ່າຍທຸກຢ່າງ ເລື່ອງເຮັດຢູ່ເຮັດກິນ ເລື່ອງອັນວ່າເຮັດວຽກເຮັດເຮືອນເຮັດຊານນີ້ກະຖືວ່າເຮັດເປັນທຸກຢ່າງເນາະພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ແຕ່ງກິນ ເຮັດຮົ້ວເຮັດສວນເປັນເບິດເນາະຫຼະເນາະ. ໂດຍ. ກະຖືວ່າລາວເກັ່ງເດ້ພີ່ນ້ອງເອີຍ ກະບໍ່ແມ່ນຄົນຂີ້ຮ້າຍເດ້ພີ່ນ້ອງ ກະຍັງລອດມາຮອດອາຍຸ 20 ປາຍປີຢູ່ເດ້ລາວກະໄດ້. ໂດຍເນາະ ເອົາ ມີແຕ່ວ່າລຸງເມືອປະກ່ອນເດີສະຫຼາເດີ. ໂດຍ. ເອົາ ສະບາຍດີປ້າລຸງເດີລູກເດີ. ໂດຍ ສະບາຍດີ ບາຍບາຍເນາະ. ເອົາ ພີ່ນ້ອງເອີຍ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີເພິ່ນ ທີ່ເພິ່ນໄດ້ຝາກເງິນມາໃຫ້ທາງລຸງເຮີມເນາະພີ່ນ້ອງເນາະ ເປັນສະພານບຸນໃຫ້ ກໍຂໍໃຫ້ອ້າຍເພິ່ນຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ ສຸຂະພາບພະນາໄມແຂງແຮງເດີ ອາຍຸໝັ້ນຂວັນຍືນເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ຈະເລີນຍິ່ງໆຂຶ້ນໄປເນາະ ສຸຂະພາບພະນາໄມແຂງແຮງ. ໄປລະພີ່ນ້ອງ FC ຄືກັນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີເດີ ໂດຍ.